ສະຫວັດດີ ແລະ ສະບາຍດີພີ່ນ້ອງເອີຍ, ມື້ນີ້ກໍມາສີດຢາຄືເກົ່າ. ຟ້າຝົນອາກາດຄືຄຶ້ມໆ ພີ່ນ້ອງ. ໂອ້ ບໍ່ຮູ້ວ່າຊິເປັນຈັ່ງໃດນໍພີ່ນ້ອງ, ສີດຢົງສີດຢານີ້ແຫຼະ ເບິ່ງເອົາ. ທຳງານທຳການມາໃນຊຸດສີຊົມພູພີ່ນ້ອງເອີຍ. ແດດກະແດດພີ່ນ້ອງ, ຫຼັງສູ້ຟ້າ ໜ້າສູ້ດິນພີ່ນ້ອງເອີຍ. ຫາກິນເຮັດຈັ່ງໃດຊິກຸ້ມຄອບກຸ້ມຄົວພີ່ນ້ອງ, ກະເຮັດໄປເບິດ ບ່າວແມນກະໄດ້. ແຕ່ຮ້ອນ ອາກາດນີ້ຮ້ອນ ຮ້ອນ ຮ້ອນຄືຝົນຊິຕົກພີ່ນ້ອງ. ສີດນຳກະດຶງສາຍນຳ, ເອົາສາຍເຂົ້າຄໍ ແລ້ວກະສີດໄປພີ່ນ້ອງ. ຄືຢາຂ້າຫຍ້າພີ່ນ້ອງເອີຍ. ສວນທຸກສວນກະຄືຊິເປັນຄືຂ້ອຍ, ຄືກະຊິສີດຄືກັນນີ້ແຫຼະພີ່ນ້ອງເອີຍ. ນີ້ລະການທຳງານທຳການ ເຮັດຈັ່ງໃດກະແລ້ວແຕ່ພີ່ນ້ອງເດີ. ຢູ່ໃສກະຄືເວົ້າຫັ້ນແຫຼະ, ດຸໝັ່ນຂະຫຍັນພຽນກະເຮັດໄດ້ເບິດພີ່ນ້ອງເອີຍ. ຖ້າຂີ້ຄ້ານມັກງ່າຍກະຄົງມັນຊິກະຢູ່ໃສກະບໍ່ໄດ້ດອກພີ່ນ້ອງເອີຍ. ນີ້ລະ ຖ້າເຫັນທາງໃຕ້ທາງເໜືອ ທາງໄທທາງລາວ ທາງຕ່າງປະທົ່ງປະເທດ ກະກົດໄລ້ກົດແຊໃຫ້ເດີພີ່ນ້ອງເດີ. ພໍໄດ້ມີກຳລັງມົກກຳລັງໃຈພີ່ນ້ອງ. ນີ້ລະ ສີດຢົງສີດຢາກະສອງຄົນຜົວເມຍຕ້ອງຕ່ອຍຕ້ອງຕ່ອຍພີ່ນ້ອງເອີຍ. ກະບໍ່ມີອີ່ຫຍັງຫຼາຍດອກພີ່ນ້ອງເອີຍ. ເຮັດງານກັນສອງຄົນພີ່ນ້ອງ, ຄົນງານມີຢູ່ສີ່ຄົນພີ່ນ້ອງ, ກະແຍກກັນເຮັດພີ່ນ້ອງ. ຂ້ອຍກະຂຶ້ນໄປພົ່ນໃນໂພນກອງຊາຍນີ້, ຫຍ້າມັນຄືມັກຂຶ້ນແທ້ໆ. ເບິ່ງພີ່ນ້ອງເອີຍ, ຂ້ອຍຊິຈັດການມັນເບິ່ງພີ່ນ້ອງ. ມັນເປັນຈັ່ງໃດຫຍ້ານີ້? ບ້ານຂ້ອຍເອີ້ນວ່າຫຍ້າອ້ອຍໜູພີ່ນ້ອງເອີຍ. ແຕ່ພາສາອັນອື່ນບໍ່ຮູ້ເອີ້ນຫຍ້າຫຍັງພີ່ນ້ອງ. ຂ້ອຍຕັດຍາມໃດກໍຂຶ້ນຍາມນັ້ນ. FC ເຫັນກໍກົດໄລ້ກົດແຊ. ບາຍບາຍ ຮັກ FC ທຸກຄົນເດີ.